ຊ່ອຍເທແຜ່ນຄັນໄດທາງເກົ່າມັນຍັງບໍ່ແລ້ວ. ອໍ ຍັງກະລົງກະລ່າງ ຄືປັບໜ້າດອກໜ້າດິນແລ້ວ ເຮັດຫຍັງ ມີແຜນການຫຍັງນີ້? ມື້ອື່ນເພິ່ນວ່າຊິມາເຈາະນ້ຳ ຖ້າເພິ່ນບໍ່ໄດ້ມາເຈາະນ້ຳລະຊິເທພື້ນມື້ອື່ນ. ໂອ້ ມີສອງເລື່ອງສອງລາວ. ສອງເລື່ອງສອງລາວ. ແຕ່ວ່າ ສ້າງທາງນ້ຳເຂົາບໍ່ວ່າງລະແມ່ນຊິໄດ້ເອົານ້ຳຕົວນັ້ນ ມາເທພື້ນກ່ອນ. ໂອ້ ໂອ້ ຊິແລ້ວແຫຼະເນາະ. ໂດຍ ແລ້ວ ແລ້ວບາດນີ້. ອໍ ໂຕ ງາມຂະໜາດພີ່ນ້ອງເອີຍ. ຄັນຫຼາຍແບບບໍ່ມີແບບສະຫຼຸດເດ້ເນາະ ແບບບໍ່ຕ້ອງຢ້ານຕົກຂຸມ. ພີ່ນ້ອງເອີຍເນາະ ກະທັກທາຍສະບາຍດີເດີພີ່ນ້ອງເດີເນາະ ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ສະບາຍດີເດີເນາະ ຊ່າງບຽງເຮົາ. ສະບາຍດີ ສະບາຍດີ. ເຮັດຫຍັງບາດນີ້? ຊ່ອຍເທແຜ່ນຄັນໄດທາງເກົ່າມັນຍັງບໍ່ແລ້ວ. ອໍ ຍັງກະລົງກະລ່າງ ຄືປັບໜ້າດອກໜ້າດິນແລ້ວ ເຮັດຫຍັງ ມີແຜນການຫຍັງນີ້? ມື້ອື່ນເພິ່ນວ່າຊິມາເຈາະນ້ຳ ຖ້າເພິ່ນບໍ່ໄດ້ມາເຈາະນ້ຳລະຊິເທພື້ນມື້ອື່ນ. ໂອ້ ມີສອງເລື່ອງສອງລາວ. ສອງເລື່ອງສອງລາວ. ແຕ່ວ່າ ສ້າງທາງນ້ຳເຂົາບໍ່ວ່າງລະແມ່ນຊິໄດ້ເອົານ້ຳຕົວນັ້ນ ມາເທພື້ນກ່ອນ. ໂອ້ ໂດຍ ໂດຍ ໂດຍ. ມາບັດນີ້ແລ້ວແລ້ວບັດນີ້ເນາະ ແລ້ວຫຼັງຈາກເຮັດອັນນີ້ເທພື້ນແລ້ວ ເຮັດເຮືອນຄົວແລ້ວຕໍ່ໄດ້ບໍ່ບັດນີ້? ໂດຍ ໂດຍ. ແລ້ວພີ່ນ້ອງເອີຍເນາະ ແລ້ວງາມຕ້ອງໆຢູ່ເນາະ. ໂອ້ ທາສີຂາວມັນແຮງຕັດຂຶ້ນເນາະ. ທາສີຂາວຕັດກັນ. ໂອ້ ຮຸ່ງຂຶ້ນແລ້ວພີ່ນ້ອງເອີຍເນາະ. ອັນນີ້ຄືທາແບບຢ່າງບໍ່ ຫຼືວ່າໃດ? ທາແບບຢ່າງກ່ອນ. ແບບຢ່າງມັນກ່ອນ. ບໍ່ພໍ. ໂອ້ ຂອງນ້ອຍໜຶ່ງເລີຍທາທັງເທິງເດ້. ໂດຍ ໂດຍ ແຕ່ວ່າເທິງຫັ້ນແລ້ວແລ້ວບໍ່? ໂດຍ ໂດຍ. ເດີພີ່ນ້ອງເອີຍເນາະ. ດຽວຊິຍ່າງເລາະເບິ່ງກ່ອນເດີຊ່າງເດີ. ເອົາເບິ່ງເຮືອນງາມກ່ອນພີ່ນ້ອງເອີຍເນາະ. ພໍດີວ່າວານນີ້ກໍທາງວັດສະດີກໍບໍ່ໄດ້ມາເລີຍພີ່ນ້ອງເອີຍເນາະ. ມາເບິ່ງກ່ອນເນາະ ເປັນແນວໃດ. ໂຕ ເນາະ ສະບາຍດີເດີເນາະ ທາງບໍ່ຈ່ອຍ. ໂອ້ ຄັກອີ່ຫຼີພີ່ນ້ອງເອີຍເນາະ. ຖາມລູກຕິ່ງ. ໂອ້ ຊິແລ້ວແຫຼະເນາະ. ແລ້ວ ແລ້ວບາດນີ້. ອໍ ໂຕ ງາມຂະໜາດພີ່ນ້ອງເອີຍ. ຄັນຫຼາຍແບບບໍ່ມີແບບສະຫຼຸດເດ້ເນາະ ແບບບໍ່ຕ້ອງຢ້ານຕົກຂຸມ. ຍິງໃຫ້ເນາະ ຍິງເທິງເລີຍ. ເອົາໄປແປະເລີຍປະ ຕັດເລີຍປະ ໄປແປະໃຫຍ່ນະ. ເອົາຢູ່ເດ້. ນີ້ໄງ ຊິຈ້ຳໃຫ້ນີ້. ຊິຕອກບໍ່? ເພື່ອນນີ້ ນີ້ຈະຊິໄປຫຼັງນີ້. ເອົາ ຈະຊິຕອກຕະປູບໍ່? ເອົາ ຕອກຈິກໃສ່ແລ້ວ. ດຽວມັນຕູດລົງ ເຈົ້າບໍ່ຕອກ ມັນບໍ່ແລ້ວຈັກເທື່ອ ມັນບໍ່ເປັນອັນແລ້ວ. ໃຊ້ຄ້ອນ ນີ້ຄ້ອນພຸ້ນນະ ນະ ຄ້ອນ ໂອ້ ຄ້ອນໃຜຄ້ອນມັນບໍ່? ຄ້ອນໃຜຄ້ອນມັນ. ໂອ້ ເຈົ້າຄິດວ່າ ເຜື່ອມັນຕູດລົງເດ້. ເອົາແລ້ວຮະ ເຂົ້າກ່ອງເລີຍນະ. ຕະປູຄືງໍແທ້. ໂອ້ ຊ່າງເຮົາກໍຕອກຕະປູງໍຄືກັນເນາະ. ຊ່າງກໍຕອກມັນງໍແທ້ ຂ້ອຍຄືສຽວແທ້. ເອົາໆໆ ຊິດັນ ຕ້ອງດັນໄວ້ກ່ອນ. ມັນງໍແທ້. ອັນດີ ເອີຍ ຄັກປານຫຍັງ. ຕິດມືເດ້. ບ່າວສາລີເພິ່ນຫຼໍ່ ເພິ່ນໂກ້ ເພິ່ນງາມ. ວ່າຈັ່ງໃດ? ໄດ້ຫ່າງຈາກລາແລ້ວບັດ ຊິເມືອລະ. ຊິ ເລີຍເດ້. ອໍ ມາແຕ່ເຫິງ ຄືວ່າໄວແທ້. ໄວເຕີ ສະບາຍດີເດີເນາະ. ເພິ່ນພ້າວ ຢ້ານຮ້ານບລັອກເພິ່ນປິດ. ໂອ້ ລາວຊິສັ່ງບລັອກ. ໂອ້ ໂດຍ ໂດຍ ໂດຍ. ໄປເດີ ຈັກໜ້ອຍຂ້ອຍຕາມເມືອນຳຫຼັງຂ້ອຍກະ. ຈັກໜ້ອຍກະເມືອ. ໂດຍ ໂດຍ. ເປັນຫ່ວງຢູ່ຂ້ອຍ. ຄິດຮອດຂ້ອຍກະອົດເອົາເດີ. ທັນບໍ່ນີ້? ຂ້ອຍມານຳບໍ່ເດ້. ບໍ່ຂີ່ນຳຂ້ອຍບໍ່ເຈົ້າກະ? ຄືກັນບໍ່? ເມືອແຕ່ເວັນກະຊິໄດ້ລົງໄປໄຖນາໄດ້ບາດ. ໄຖຮຸດໄດ້ບໍ່? ອໍ ໂດຍ ໂດຍ ໂດຍ. ໄປ ໄປ ນັ້ນແຫຼະ. ໂດຍ ໂດຍ ໂດຍ. ເອົາ ສະບາຍດີເດີ ເດີນທາງປອດໄພ ຕາມເມືອນຳຫຼັງ. ໂດຍ ໂດຍ. ກວ້າງກວ່າເດ້. ຂຶ້ນທີ່ພຸ້ນເນາະ ຂອງລາວມັນມີ ບໍ່ໄດ້ເທກບໍ່ຊະ? ບໍ່ໄດ້ເທກສ່ຳກັນບໍ່? ເຊິ່ງນະບໍ່? ເຮົາຕ້ອງຈັບແມັດເທກຊະກ່ອນ. ນີ້ໄດ້ຈ່ອຍ ປາກ ແລະ ປາກເປັນໄປ. ຂ້ອຍຈັດການມັນ. ໂອ້ ອັນນີ້ວ່າຈິດເນາະ. ອ້າວ ພີ່ນ້ອງເນາະ ວ່າແຊນເຮົາເມືອແລ້ວບາດນີ້ເນາະ. ນີ້ກໍເປັນເດີ່ນຂອງທາງນ້ອງໂອຍພີ່ນ້ອງເນາະ ແຕ່ວ່ານ້ອງໂອຍເພິ່ນບໍ່ຢູ່ພີ່ນ້ອງເອີຍເນາະ. 10 ຄູນ 20 ເນາະພີ່ນ້ອງເອີຍເນາະ ກໍຖືວ່າຍັງບໍ່ທັນໄດ້ພໍງົບພີ່ນ້ອງເອີຍເນາະ. ເອົາ ຖ້າວ່າເນາະ ທາງຜູ້ຫຼັກຜູ້ໃຫຍ່ໃຈດີທ່ານໃດເນາະ ຄິດເຫັນເນາະ ຢາກຊ່ວຍຢາກຊ່ອຍເນາະ ທາງນ້ອງໂອຍພີ່ນ້ອງເອີຍເນາະ ທາງບ່າວສາລີກະຍິນດີເດີພີ່ນ້ອງເດີເນາະ ຍິນດີເປັນສະພານບຸນໃຫ້ພີ່ນ້ອງເອີຍເນາະ. ຖືວ່ານ້ອງເພິ່ນກໍຍັງຂາດຢູ່ 35,000 ພີ່ນ້ອງເອີຍ. 35,000 ພີ່ນ້ອງເອີຍເນາະ. ມາແຕ່ດົນລະ ມາຫາກັນມາຮອດເດ້ ມາສວຍແດ່ມື້ນີ້ ກູຫາກັນແລ້ວວຽກຈາກໄຮ່ນານະ. ມື້ກໍຈັກວ່າຊິບໍ່ໄດ້ມາຈັກມື້ນີ້ເນາະ ເພາະວ່າຕ້ອງລຸຍວຽກໃນຊ່ວງນີ້. ມັນກໍໄຮ່ນອກໄຮ່ນາມາເດ້. ພໍດີນ້າເພິ່ນເຈາະນ້ຳມາ ເພິ່ນທັງຢູ່ໃສໃນມື້ອື່ນ? ນີ້ເລີຍບໍ່? ໜ້າເຮືອນນີ້ເລີຍ. ເອົາແຈຄັນນີ້ເລີຍ. ໂອ້ ລົງບັນໄດມາໃຫ້ເຫັນນ້ຳ ຫຍຸ້ມນ້ຳກອກໄດ້ບໍ່? ໄດ້ແລ້ວບໍ່? ໂອເຄ ໂອເຄ. ບໍ່ໄດ້ ຂໍລົດເຈົ້າຂອງມາໄດ້ມື້ນີ້. ນ້ອງເພິ່ນຂຶ້ນນັ່ງແອເດ້ ນັ່ງແອນຳເດ້ຫະ. ຮະ ງາມໆໆ ເພາະວ່າລຸ້ນແບບບໍ່ມີສະດຸດເລີຍນະນີ້. ອໍ ຄັກແລ້ວບັດນີ້ ເຮັດເໝາະສຳລັບການທີ່ວ່າລາວໄປເປັນວິນຊ່ວງເນາະ. ຜູ້ເຖົ້າເນາະ. ແມ່ນ ຜູ້ເຖົ້າລາວເປັນວິນນະ ຈັບ ແມ່ນ. ໂອ້ ຄັກເລີຍ ພໍດີງາມບໍ່ ພໍດີເອີຍ. ເພາະພື້ນທີ່ເຮົາກໍມັນຜ່ອນ ແມ່ນ ໂດຍ ໂດຍ ໂດຍ. ເອົາຈັກຂຶ້ນລົດແມ່ ເມືອນຳຫຼັງ ເມືອນຳຫຼັງ ເອີລະ. ເຮັດຫຍັງນະ ເຈົ້າ ເປັນຫຍັງນະ ກອຍປູນບໍ່? ແມ່ນໆ. ເພິ່ນຊິເທມັນສູງຂຶ້ນເດ້ ເພາະວ່າຕົວນີ້ມັນຕ່ຳ. ໂອ້ ຊິເທຂຶ້ນອີກບໍ່? ມັນພໍດີເດ້. ໄລ່ກັນລົງໂລດ ໄລ່ລົງເລີຍ. ເອົາແລ້ວ ຈັ່ງໃດ? ເພິ່ນວ່າເຂົາເຈົ້າລືມເຈົ້າເມືອປະນີ້ເດ້. ອໍ ພໍໃຫ້ເພິ່ນເມືອກ່ອນໂລດມື້ນີ້. ເພິ່ນແລ້ວພຸ້ນນະ ຜູ້ເອົາລົດຈັກມາມື້ນີ້. ສະບາຍດີເດີ ບ່າວສາລີ. ສະບາຍດີເດີ ສະບາຍດີ. ເອົາໄປໄດ້ພໍ່ແມ່. ທີ່ແບບເນາະ. ເອົາພໍດີໄດ້ບໍ່? ຕິດມືບໍ່? ມັນແຫ້ງບໍ່? ທາເຊົ້ານີ້. ອໍ ສົມພໍທັນແຫ້ງໄດ້ຊະ ຄືຮ້ອນຢູ່ເນາະ. ບໍ່ບອກເນາະ. ບໍ່ປານໃດເດ້. ຮະ? ບໍ່ຫຼາຍບໍ່ມື້ນີ້? ເມື່ອແຕ່ເຊົ້າ. ໂອ້ ແຕ່ວ່າມື້ນີ້ຄືວ່າແລ້ວ ມັນກະເລີ່ມໜ້ອຍແລ້ວບັດນີ້ເນາະ ໃຜກະເລີ່ມເຮັດໄຮ່ເຮັດນາແລ້ວບັດນີ້. ຈາກຊິເຫຼືອ 10 ກວ່າຄົນ ກະເຫຼືອແລ້ວ 10 ຄົນບັດນີ້ 19 ແປດໄປແລ້ວບັດນີ້. ແມ່ນແລ້ວ ຍາມໄຮ່ຍາມນາເນາະ. ແມ່ນ ມັນກະຕ້ອງໜ້ອຍລົງ ໜ້ອຍລົງໄປແລ້ວບັດ. ແມ່ນ. ຜູ້ໃດວ່າງກະມາ ຜູ້ໃດແລ້ວວຽກກະມາ ຜູ້ໃດວ່າງຄືວ່າແຫຼະ ບຸກທາງພຸ້ນແລ້ວບັດ. ຍາມຝົນກະໄປບໍ່ ໄປຫາໄຖ? ຮະ? ຍາມຝົນກະໄປຄືກັນບໍ່? ໄປໃສ? ຫາໄຖ ຫາ ໄປ ໄປຕະຫຼອດ. ໂອ້ ແລ້ວ ຂໍແຕ່ວ່າມີວຽກ ຂໍແຕ່ມີວຽກໄປ. ໂອ້ ໄປຕະຫຼອດ ຍາມຝົນຍາມຫຍັງກະໄປ. ໄປທີ່ນາໄຖຕອນເຊົ້າ ແລ້ວກະຕອນສວຍໆກະໄປຊີ້ນະ. ຖ້າມີຄົນໄຖຊ່ວຍກະໄປ ຖ້າບໍ່ມີຄົນເຮັດກະບໍ່ໄດ້ໄປເລີຍຊີ້ນະ ໄປແຕ່ເຊົ້າເລີຍ ອີງຕາມໜ້າວຽກ. ໂອ້ ວ່າຊັ້ນເນາະ. ໂດຍ ບໍ່ໄດ້ຢຸດໃດ ບາງເປັນແບບ ວ່າຢຸດ. ມີແຕ່ສີນີ້ຜົມບໍ່ ຈັບນຳຂ້ອຍບໍ່? ຍ້ອມຜົມບໍ່? ທາສີ ເທໄປຍັງ ເອົາບາດນີ້ເດ້. ອ່ະ ເອົາ ຈະວ່າໃຫ້ຂ້ອຍປະກອບແບບໄດ້ ໄດ້. ໂອ້ຍ ວ່າເຈົ້າຊິເທເອົາທາງໜ້ານີ້ເວີຍເນາະ. ມັນຊິຄື ອ້າວ ອ້າວ ທາງໃດ? ກະເທ ມັນກະເທເບິດແຫຼະເນາະ. ອ່າ ແມ່ນແຫຼະ ຕ້ອງເທເບິດແຫຼະ. ຊິຖົມເບິດເລີຍເດ້. ເທກະເທພຽງເບິດແຫຼະ. ອ້າວ ຂ້ອຍນຶກວ່າເຈົ້າຊິເຮັດຂັ້ນໄວ້ ຄືກ້ອນບລັອກນະ. ເຈົ້າຊິເຮັດແນວໃດ? ຊິໃຫ້ມັນເປັນສີ່ຂັ້ນບໍ່? ນີ້ລະ ຄັນເຈົ້າເຮັດແລ້ວກະເຮັດແຫຼະ. ຂ້ອຍກະບໍ່ຮູ້ຈັກແລ້ວ ຂ້ອຍວ່າຂັງແບບໃຫ້ຂ້ອຍຖືກຂັງ ບໍ່ໃຊ່. ເອົາເລີຍ ເອົາເລີຍ. ເອົາເທອົມໝົດແລ້ວ. ເທອົມແບບນີ້ແທນບັກໃຫຍ່ແບບນີ້ລະ. ເຈົ້າຊິເຮັດແນວໃດລະ? ບໍ່ແລ້ວ ຂ້ອຍຄິດວ່າຄືຊິເອົາຄືກ້ອນບລັອກຄືເຈົ້າມາປະຮອດຊື່ໆ ໄດ້. ໂອ້ຍ ມັນກະບໍ່ໄດ້ແຫຼະ. ເພິ່ນວ່າຊິເທຄັນນີ້. ເອີ ຂ້ອຍຄິດວ່າເພິ່ນເບິ່ງ ເຈົ້າຊິເທໄປນຳບໍ່ແລະ? ມັນເປັນ ບໍ່? ຍັງພັກໜຶ່ງເດ້. ເອົາ ຊິເທໄປນຳກະເຮັດເອົາ. ຊິເຮັດເປັນຂັ້ນອີກຂັ້ນໜຶ່ງບໍ່? ຄັນເຂົາຊິເອົາ ເພິ່ນຊິເອົາ. ນີ້ ຖ້າເວົ້າລິມານີ້ ມັນກໍງາມຄູ່ແບບແລ້ວ ເອົາແບບນີ້ແຫຼະ. ເອົາໄດ້ເວົ້າລິ ຄັນໄຫຼນີ້ເຈົ້ານີ້. ດຽວເບິ່ງດູເທໄປເດ້. ເທອົມເລີຍບໍ່ ຫຼືວ່າເທຂັ້ນໜຶ່ງ? ມັນຊິເປັນບໍ່? ເຈົ້າໃຫ້ເທສ່ຳນີ້ບໍ່? ທາງສ່ຳນີ້ ເພິ່ນເທອົມໄດ້ແຮງຄັກລະ. ອົມໝົດແລ້ວ ກໍແລ້ວວ່າເທເນາະ ແມ່ນບໍ່? ແມ່ນ. ມັນເທກັບກັນນີ້ ມັນຊິເປັນເບິ່ງບໍ່? ຄັນບໍ່ເທອົມມັນເປັນຂັ້ນໄດ໋. ແມ່ນ ມັນກໍເປັນຂັ້ນ. ເຮັດຂັ້ນກ່ອນ. ບໍ່ ມັນເປັນແທ່ງ. ມັນກໍເປັນຂັ້ນໄດ ມັນກໍຊິເປັນຂັ້ນໄດຫົກ ອັນຈັກຂັ້ນວະນີ້ ສີ່ຂັ້ນບໍ່? ເຮົາເຮັດອີກສອງກໍເປັນຫ້າ. ເອົາແລ້ວ ມັນແມ່ນກ້ອນສອງກ້ອນພໍດີເນາະ. ເທອົມໂລດ ງາມ. ເທອົມໂລດວ່າເຮີ້ຍເນາະ. ແມ່ນ. ແລ້ວເຮົາກໍເຮັດແທ່ນຢູ່ນີ້ເນາະ. ແມ່ນ ເຮັດແທ່ນວາງນີ້ຕ່າງຫາກ. ຢາກບໍ່ຢາກກໍສອບປ້າຍນະຢູ່ນີ້. ກະຖືວ່າອົມຫ້ວຍເຕີບໜຶ່ງຢູ່ ປະມານຫຼາຍເຊັນເຕີບຢູ່. ເອົາ ຈັດການ ຊັ້ນຕໍ່. ເອົາແລ້ວ ບໍ່ແລ້ວ ບໍ່ແລ້ວນີ້ບໍ່ໄດ້ເມືອຫາລູກຫາເມຍແລ້ວມື້ນີ້. ນອນໄດ້ເຊີຍ. ເອີ. ມີຄົນຊິມານອນຢູ່ເດ້. ລຸງຄຳດີແນ່ນອນ. ລຸງຄຳດີນອນຢູ່ບໍ່? ເຂົ້າໄປໃນນີ້ໃຊ່ລະ. ໂອ້ຍ ປະຕູເປືອງ. ຮະ? ມີໄຫຼ. ອໍ ມັນເປືອງ. ເອີ. ໜ້າໃຜອອກແຜນ. ອໍ ໃນເລື່ອງນ້ຳນີ້ຊິໃຊ້ໄດບໍ່? ເວົ້າໄວ້. ໂອ້ ເຜື່ອໄວ້. ເອົາ ຄັນຄົນບໍ່ໃຫ້ເທກໍຍັງວ່າແນວໃດຊັ້ນນະ. ໄປແລ້ວເພິ່ນມັກ ເນາະ ບໍ່ແມ່ນຊິ ບໍ່ ອັນນັ້ນ ໂອ້ ເອີ ເບື້ອງນັ້ນກໍຄື ນີ້ມາທາງນີ້ບໍ່ໄດ້ບໍ່? ເພາະວ່າຝາທາງນີ້ເພິ່ນອັດໄວ້ ທີ່ໂຄ້ງມານີ້ ຄາມັນໄດ້ ຄັນຊິຫິ້ວລັກເປັນເຮືອນນັ້ນບໍ່ເປັນເນາະ ເຮົາບໍ່ສັກແຈນະເນາະ. ຄືບໍ່ເອົາບລັອກນັ້ນ. ມຸມນັ້ນກໍງາມຄືກັນ. ເພາະວ່າອັນນີ້ເຮົາຊິອັດໄວ້ເດ້. ແລ້ວກໍຍ້າຍບລັອກໃສ່ ຄັນ ບໍ່ໄດ້ໃສ່ປະຕູອັນເຮືອນຄົວນີ້ນະ. ໂອ້ ອັດໄວ້ນີ້ເລີຍ. ຊິຫິ້ວນ້ຳໂຄ້ງໄດ້ທີ່ອີກເນາະ. ເອີ. ເຮືອນຍ່າງຮອບເຮືອນປ້າແກ້ວອີກ. ມັນຊິແລ້ວແລ້ວ. ຈັ່ງໃດ ຈັ່ງໃດ ຈັ່ງໃດເນາະລະວະ. ເອີ ຈົນງົງນຳເລີຍ ວ່າປະກອບແບບທີ່ ປະກອບລົດ ປະກອບລົດ. ປະກອບແບບນີ້ລະ. ເທອົມແລ້ວຈັ່ງງາມ. ໄປ ເຮົາຈັ່ງມາແຕ່ງເອົາພື້ນມັນນຳຫຼັງເອົາ ເທພື້ນມັນ ເທພື້ນນັ້ນໄດ້ເດີ. ໃນເມື່ອມັນຄັນໄດມັນອັນນັ້ນ ມັນຫ່າງກັບທາງພື້ນ ມັນກໍເລີຍເທເນາະ. ເທແຕ່ວານນີ້ບໍ່ ອັນນີ້ຄັນໄດ? ພີ່ນ້ອງເອີຍເນາະ ຕຽມຕົວຈັດໄປ. ບ່າວຈ້ອຍວ່າຊິຊ່ອຍ. ບ່າວຈ້ອຍ ຊ່ອຍ ຊ່ອຍ ບໍ່ໄດ້ບ່າວຈ້ອຍ. ຕ້ອງໄດ້ຕັດກ່ອນນະ. ບໍ່ຕັດບໍ່ໄດ້ ບໍ່ໄດ້ແລ້ວນະ. ບໍ່ຕັດບໍ່ໄດ້ຕິ. ສຳພາດລາຍນາຍເພິ່ນ ສຳພາດລາຍແລ້ວບັດປົບປະລະ ເຫັນລາຍແລ້ວ ກໍຈູດລາຍແລ້ວບັດປົບ. ຢ້ານບໍ່? ຢ້ານ ຢ້ານ ຄົນບໍ່ເຄີຍມີລາຍ. ທາງເຈົ້າເວົ້າເປັນລາຍຢູ່ແລ້ວບໍ່? ບໍ່ ເວົ້າເປັນລາຍແລ້ວ ບ່າວຈ້ອຍຢ້ານລາຍທາງເຈົ້າ ປົບທາງເຈົ້າ ອັນບ່າວຈ້ອຍຢ້ານ. ບໍ່ມີລາຍຄືກັນພໍ່ຈຳ. ມີຢູ່ ບໍ່ເອົາເລີຍ. ເປັນຈັ່ງໃດຄືບໍ່ເອົາ? ໂຢ ບໍ່ມັກ. ວ່າໃຫ້ປະກອບໄປ ອັນນີ້ຂ້ອຍກໍຈະງົງ ມັນປະກອບແບບວ່າເຮັດແນວໃດນີ້ ມັນວ່າເອົາແລ້ວ ໄປເທປູນໃສ່ນີ້ ປະກອບແບບເຮັດແນວໃດ? ໂອ້ຍ ລຽບແລ້ວເນາະ ເວົ້າຈັກ ເຮັດຫຍັງນີ້? ໂອເຄ ຂຶ້ນອີກ ຂຶ້ນຕ່ຳ ໃຫ້ຂ້ອຍຢູ່ ຕັດໂລດ ຕັດໂລດ. ໃຫ້ປະກອບຕີນ ແລ້ວ ເຂົາວ່າປະກອບຕີນມັນກໍແຮງງ່າຍແລ້ວເນາະ. ໂອ້ຍ ຈົບພີ່ນ້ອງ ນີ້ມາ ຄຳຈົບຄລິບແລ້ວ ມາພີ່ ຕັກມາແລ້ວເດ້ນີ້ ແລ້ວເດ້ນີ້ ຕັກມາແລ້ວນີ້ ຕຽມຍູ້ເດີເຈົ້ານະ. ເອົາມາລ້າງ ເອົາມາລ້າງ ລ້າງ ຢ່າວ່າຈ່ອຍນີ້ນະ ລ້າງພື້ນ. ຄັນພໍ່ບໍ່ຢາກເມືອໃຫ້ຖ້າລ້າງ ເຂົາເວົ້າ ດຽວນີ້ນະ ວ່າຈ່ອຍນະ. ເທ່ຕົວນີ້ບໍ່ໃສ່ດິນຊາຍບໍ່? ບໍ່ໃສ່ໃດ ໃສ່ຫີນເນາະ. ເຮັດໃຫ້ FC ຫຼາຍຄົນເວົ້າວ່າເຮືອນປ້າແກ້ວງາມມາກດຽວນີ້. ຄົນຍ່າງໄປຍ່າງມາກໍຫຼຽວຢູ່ນີ້ເດ້ ຍ່າງໄປເຫັນຜູ້ສາວງາມນີ້. ເອົາແນວມັນ ແນວເຮືອນງາມບໍ່ເນາະ. ຈັກເຮັດກໍໄດ້ ວັນນີ້ຊິຕິຊ່າງແລ້ວເນາະ. ເຮັດງາມໂພດ. ບັດເຮົາລົງສີ ງາມໂພດ. ເທພື້ນເບິດນີ້ແຮງຕິດ ລົງສີເທພື້ນແຮງແຕ່ງາມ. ແມ່ນ ມາທຽບສີຂາວເປັນຕັດແຮງເນາະ ຮຸ່ງແຮງເນາະ. ກະທີ່ວ່າສີເບິດກ່ອນເດ້ເນາະ. ອາ ຕໍ່ເຄຍໂລດຜູ້ສາວເຈົ້າຫາ ເປີດເພງໃສ່ກ່ອນ. ຂ້ອຍສົ່ງຊ່າງຕໍ່ໄປເຄຍໄດ໋. ຊ່າງປະກອບ ຂ້ອຍປະກອບໄປ. ເອີ ເອົາແບບນີ້ແລ້ວ ແຂງຫົວເລີຍ. ໃສ່ກະຖາງຄົນຊື່ໆເລີຍ. ນຶກວ່າຈະເອົາແບບກ້ອນບລັອກຊື່ໆເດ້. ໄປຫາເອົາແລ້ວນີ້ນະ ຖາມຫາວ່າໃຊ້ກະປຸນແລ້ວເດ້ເນາະ. ພີ່ນ້ອງເນາະ ໄດ້ແລ້ວບໍ່ ໄດ້ແລ້ວບໍ່? ໃກ້ຊິເມືອແລ້ວບໍ່? ພີ່ນ້ອງເນາະ ກະ ໂອ້ຍເນາະ ທາງເຮົາກະຊິໄດ້ຂໍຈົບຄລິບຊະກ່ອນ ພີ່ນ້ອງເອີຍເນາະ. ສຳລັບຄລິບນີ້ກະຝາກເປັນກຳລັງໃຈເດີພີ່ນ້ອງເດີເນາະ. ຈ້າ ມາເດີ ມາເຈົ້າເອີຍ ຈົບຄລິບແລ້ວມາໂລດໄດ໋. ມາໄດ້ ມາກ່ອຍປູນບໍ່? ພີ່ນ້ອງເອີຍເນາະ ລຳລາໄປກ່ອນເນາະ ຝາກກົດໄລກົດແຊ ກົດຕິດຕາມເດີພີ່ນ້ອງເດີ. ຜິດພາດປະການໃດເນາະ ຂໍໂທດຂໍອະໄພນຳເນາະ. ລຳລາໄປກ່ອນແລ້ວ ຢູ່ດີມີແຮງເບິດທຸກທ່ານທຸກຄົນເນາະ ພີ່ນ້ອງເອີຍ. ສຳບາຍດີພີ່ນ້ອງເອີຍເນາະ ສຳບາຍດີ.